ຄືເປັນມາໄດ້ໃດ ຄືໄດ້ເປັນໝູ່ຄູ່ກັນ ລາວຖາມ ເຄີຍມາບ້ານລາວ. ເຄີຍໄປແລ້ວບ້ານຂ້ອຍນະ. ເຈົ້າເຄີຍໄປບ້ານລາວ? ມີພີ່ນ້ອງຢູ່ພຸ້ນ ແລ້ວກໍເຈີລາວ 2 ປີນີ້ແຫຼະເນາະ. ອໍ ແລ້ວກໍເລີຍເປັນໝູ່ຫຼິ້ນນຳກັນເລີຍ. ໂດຍ. ໂອ້ ໄດ້ຮຽນນຳກັນບໍ່ ຫຼືວ່າແນວໃດ? ບໍ່ ໄປບ້ານລາວຊື່ໆ ໄປຫຼິ້ນນຳກັນ. ຢູ່ດີມີແຮງ. ໂດຍ. ໃນຄອບໃນຄົວຈະເປັນແນວໃດຕອນນີ້? ແຕ່ນ້ອງຂ້ອຍຖືກລົດຊົນ. ນ້ອງໃຜ? ນ້ອງລາ. ນ້ອງແທ້ໆເຈົ້ານີ້ບໍ່? ໂດຍ. ລົດຫຍັງຊົນ? ລົດເກັງ. ລົດໃຫຍ່ຫັ້ນນະ. ອັນທີ່ເຈົ້າເວົ້ານີ້ບໍ່? ແມ່ນແລ້ວ. ຜູ້ຊາຍຄືຜູ້ຍິງ? ຜູ້ຍິງ ນ້ອງລາ. ຈັກປີນະເນາະ? ເພິ່ນໄດ້ໃສ່ເຫຼັກໃສ່ຫຍັງບໍ່ເນາະ? ບໍ່. ເປັນຫຼາມເຫຼັກບໍ່? ມັນຫັກບໍ່ກະດູກ? ຫັກ ແຕ່ລາວບໍ່ໃສ່. ສົມມຸດຖ້າມີຜູ້ໃຫຍ່ເພິ່ນຢາກ ແບບໃນຢາກຊ່ວຍເຫຼືອ ສະໜອຍໃນກະຈໍເລີຍ ຢາເບິ່ງ ຢູ່ໃນລົດ. ໄວແທ້ວະນີ້. ລົດຫຍັງແຫຼະ? ລົດຈັກ. ລົດຈັກ. ອາ ເຈົ້າບໍ່ໄດ້ມີບໍ່? ບໍ່ມີໃຜຊື້ໃຫ້ບໍ່? ບໍ່ມີ. ເຈົ້າເຮັດຈັ່ງໃດ ເຈົ້າອອກໄປບ້ານດົງນະ? ລົດພໍ່ ລົດອີ່ຫ້າງພໍ່. ລົດອີ່ຫ້າງພໍ່ ຄັນໃດ ຄັນໃດ? ຄັນສີດຳພຸ້ນ. ຄັນທີ່ຈອດຢູ່ເທິງເຮືອນບໍ່? ໂດຍ. ລົດອີ່ຫ້າງພໍ່. ໂອ້ ພໍ່ຊາວລາວເສຍຊື່. ໂອ້ ກັບຜູ້ສາວໄປຂີ່ລົດອີ່ຫ້າງ ລາວກໍຢາກອາຍກັນເນາະ. ບໍ່ ຂ້ອຍບໍ່ເຄີຍຂີ່ ໄປນຳໝູ່ ແຕ່ຂ້ອຍຈົນຫຼາຍ ພໍ່ມີວຽກຫຼາຍເດ້ ບໍ່ເຄີຍໄປໄດ້ລົດລາວ. ຢ່າເລີກຖີບບໍ່ນ້ອງເກ? LA ຂີ່ດີໄດ໋ ຈັກກະຍານ LA ນະ ອ້າຍຊື້ໄປໃຫ້ເຂົາເຈົ້າຢູ່ມື້ນັ້ນ. ເປາະ ເປາະ ເປາະ. ເປັນຫຍັງຄືເປາະ? ເປາະ ເປາະ. ຜູ້ໃດຜູ້ນີ້ບໍ່? ນ້ອງໃຈ. ສະບາຍດີລະ. ສະບາຍດີນ້ອງ. ໝູ່ກັນບໍ່? ໂດຍ. ໂອ້ ຜູ້ນີ້ນ້ອຍໜຶ່ງ. ກໍຜູ້ບໍ່ໃຫຍ່ຄືເຈົ້າແຫຼະຊັ້ນເນາະ. ບໍ່ ຄວາມໝາຍວ່າເຫັນໃນຄລິບແລ້ວຄືຜູ້ໃຫຍ່ໆຊັ້ນດອກ. ເພິ່ນເຮັດຫຍັງຢູ່ເຮືອນລະ? ເຂົາມາຢາມຊື່. ມາຢາມ. ເຂົາມາຢາມພີ່ນ້ອງບໍ່? ນ້ອງລາວອັນນັ້ນ ຂາຫັກ ຖືກລົດຕຳ. ເອົ້າ ນ້ອງຜູ້ຊາຍຜູ້ຍິງ? ຜູ້ຍິງ ນ້ອງລາ. ນ້ອງລາເຈົ້າ. ເປັນອັນນີ້ບໍ່ ໜັກອີ່ຫຼີ ຊົນໜັກອີ່ຫຼີບໍ່ ຫຼືວ່າຈັ່ງໃດ? ຊົນໜັກສອງຄົນເລີຍ ຜູ້ໜຶ່ງນ້ອງຢູ່ບ້ານພຸ້ນ. ຖອດເລີຍ ໃສ່ໃຜກໍໄດ້ ຂໍໃຜກໍໄດ້. ເອົາໃຈກໍໄດ້ນະ. ສຽງດັງ. ດຽວຈັກໜ່ອຍຈັ່ງໄປຢ້ຽມກໍໄດ້ ເພາະອ້າຍຮ້ອງມາພີ້ ຢ້ານວ່າເພິ່ນມີວຽກມີງານຫັ້ນນະ ບໍ່ຢາກກວນເພິ່ນ ຄວາມໝາຍວ່າ. ບໍ່ ເຂົາມາຢາມຊື່ໆ ຫຼາຍຄົນ ພີ່ນ້ອງມາຢາມຊື່ໆ. ແປວ່າຕ້ອງຄຸຍຢູ່ພຸ້ນບໍ່? ຮະ? ແນວໃດກໍໄດ້ ແນວໃດກໍໄດ້. ຕ້ອງຄຸຍຢູ່ພຸ້ນແຫຼະບໍ່? ນີ້ກໍໄດ້. ໄປ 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 ແລ້ວຍ່າງລົງລຸ່ມຖ່າຍກໍໄດ້. ໂອເຄ ໂອເຄ. ລົງໄປແຫຼະ. ໂອເຄ ມາ ພີ່ນ້ອງເອີຍເນາະ ໃນຮອບຫຼາຍເດືອນ ກໍບໍ່ຫຼາຍແລ້ວເນາະ ເຫັນກັນລ່າສຸດຢູ່ນີ້ ອັນຢູ່ບ້ານ ບ້ານຫຍັງເກາະນ້ອງໃຈ? ບ້ານຕໍ່ເຮືອຈ້າ. ບໍ່ນະ ອັນທີ່ເຈົ້າເຫັນ ເຈົ້າກັບອ້າຍເຈີກັນບາງໃດນີ້ນະ. ເຈີກັນນະ? ແມ່ນ. ບໍ່ເຄີຍ. ບໍ່ເຄີຍໄດ໋ ເຈົ້າ ບ່າວບຸນສາລະວັນສຳພາດເຈົ້າຢູ່ມື້ນະ. ມື້ທີ່ຢູ່ບ້ານຕານາງ. ມື້ທີ່ເພິ່ນອີ່ຫຍັງ ເພິ່ນພັນ ທີ່ວ່າເພິ່ນພັນກັນນະ ທີ່ວ່າພີ່ນ້ອງ. ອັນໄຫນ ອັນໄຫນກັນກີເຈັດ ຕະກຸຍບໍ່ມາ. ອັນໄຫນບໍ່? ມາ ມາ ມາ. ອັນໄຫນ. ແພງກັນບໍ່ນີ້? ແພງຈ້າ. ແພງຈ້າ. ບໍ່ແມ່ນ ບໍ່ແມ່ນ ແມ່ນບໍ່ນ້ອງ ອັນ ບໍ່ແມ່ນມັກຜູ້ຍິງບໍ່? ບໍ່. ບໍ່ໄດ້ມັກເນາະ ຢ້ານວ່າ ພີ່ ພີ່ກໍໄດ້ລະ. ໄດ້. ມາຢ້ຽມມາຢາມໄປຊື່ດອກ ບໍ່ມີຫຍັງດອກເນາະ. ໂອເຄ ນັ່ງໄມ້ກໍໄດ້. ນັ່ງຢູ່ນີ້. ໂດຍ ນັ່ງ ນັ່ງໄດ້ບໍ່? ນັ່ງໄດ້. ບໍ່ໄດ້ເປື້ອນຕິ? ເປື້ອນຫຍັງ? ບໍ່ໄດ້ແຕ່ງໜ້າຈັກໜ້ອຍ. ບໍ່ໄດ້ແຕ່ງໜ້າ. ບໍ່ໄດ້ແຕ່ງບໍ່ນີ້? ບໍ່. ຂະໜາດບໍ່ໄດ້ແຕ່ງນີ້. ຍັງຂາວອະ. ຍັງຂາວ ຍັງຂາວກວ່ານ້ອງເກ. ນ້ອງເກດຳຈ້າ. ໂອ້ຍ ບໍ່ຫຍອກຊື່ເນາະ. ຄືເປັນມາໄດ້ໃດ ຄືໄດ້ເປັນໝູ່ຄູ່ກັນ ລາວຖາມ. ເຄີຍມາບ້ານລາວ. ເຄີຍໄປແລ້ວບ້ານຂ້ອຍນະ. ເຈົ້າເຄີຍໄປບ້ານລາວ? ມີພີ່ນ້ອງຢູ່ພຸ້ນ ແລ້ວກໍເຈີລາວ 2 ປີນີ້ແຫຼະເນາະ. ອໍ ແລ້ວກໍເລີຍເປັນໝູ່ຫຼິ້ນນຳກັນເລີຍ. ໂດຍ. ໂອ້ ໄດ້ຮຽນນຳກັນບໍ່ ຫຼືວ່າແນວໃດ? ບໍ່. ໄປບ້ານລາວຊື່ໆ ໄປຫຼິ້ນນຳກັນ. ໂອເຄ ພີ່ນ້ອງເອີຍ ທາງ ນ້ອງໃຈເນາະ ພີ່ນ້ອງເອີຍ. ກະບໍ່ຮູ້ວ່ານ້ອງເພິ່ນຊິພໍຮູ້ຈັກນະ ເຈົ້າຮູ້ຈັກໃຜໃນທີມງານ? ທີມງານໃຜ? ທີມງານອ້າຍນີ້ ຮູ້ຈັກແຕ່ອ້າຍກັບບ່າວຫຍັງກໍລືມແລ້ວ. ບ່າວບຸນບໍ? ໂດຍ. ອໍ ແລ້ວເຈົ້າຈັກລະບ່າວບໍ? ຈັກ. ຊື່? ຊື່ບ່າວຍາວບໍ? ໂອ້ ແມ່ນເດ້ນີ້. ນອນໂຮ. ໂອເຄ ໂອເຄ. ອ້າຍຫາຮູ້ຈັກກັບນ້ອງເກເທື່ອແລກເນາະ. ໂດຍ. ເທື່ອທີສອງ ມື້ນັ້ນກໍໄດ້ແສ່ເອົາ ໄດ້ຕີເອົາຢູ່ ພີ່ນ້ອງເອີຍເນາະ. ເພິ່ນໄປເກັບບົ້ງເນາະ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ຢູ່ດີມີແຮງຢູ່ເນາະ ພີ່ນ້ອງເອີຍ. ບ້ານຕໍ່ເຮືອ ຍັງດີແຕ່ວ່າມີສັນຍານເນາະນ້ອງເນາະ ຢູ່ບ້ານນີ້ເນາະ. ມີ. ໄດ້ຫຍັງກິນກັບເຂົ້າກັບນ້ຳ? ຊ່ວງນີ້ບໍ່ໄດ້ຫຍັງ. ເປັນຈັ່ງໃດ ຮ້ານຄ້າຮ້ານຂາຍເຈົ້າຍັງເປີດຄືເກົ່າບໍ່? ເປີດ. ດຽວອ້າຍຊິລ້ຽງນ້ຳນ້ອງເກກ່ອນ ພີ່ນ້ອງເອີຍ. ມີນ້ຳເຢັນບໍ່? ມີ. ໂອເຄ ພີ່ນ້ອງເອີຍ ດຽວຊື້ນ້ຳເຢັນລ້ຽງລ່າມກ່ອນ ພີ່ນ້ອງເອີຍ. ລ່າມຊິເປັນລົມລະ. ໃຜອາຍຸໜ້ອຍ ອາຍຸຫຼາຍກວ່າກັນ ສ່ຳກັນບໍ່? ຊິອາຍຸໄໝຈ້ະ? 17. ເປັນ 18. ເຈົ້າ 17. ລາວ 17. 17 ກັບ 18 ເນາະ. ແຕ່ເອີ້ນມັນເອີ້ນນ້ອງ. ຮະ? ແຕ່ຂ້ອຍເອີ້ນນ້ອງ. ເຈົ້າເອີ້ນນ້ອງ. ເປັນໝູ່ກັນເນາະ ວ່າງ່າຍໆ ກໍໄລ່ເລ່ຍກັນ. ໂດຍ ພີ່ນ້ອງເອີຍ ໄລ່ເລ່ຍກັນ ເປັນໝູ່ກັນ. 18 ກໍບໍ່ໄດ້ເຕັມປານໃດນະ. ຮອດມື້ ຮອດເດືອນ 1 ຫັ້ນແຫຼະ ຈຶ່ງຊິເຕັມ 18. ເຫັນກັນລ່າສຸດມື້ໃດ? ນ້ອງໃຈ. ແມ່ນ. ແຕ່ດົນແລ້ວ. ຕົກໃຈບໍ່? ຢູ່ໆ ໝູ່ກໍມາຫາ ຕົກໃຈບໍ່? ແຊັດຫາແລ້ວ. ອໍ ແຊັດຫາແລ້ວ. ໂອ້ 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 ໂທຫາລາວແລ້ວວ່າຊິໄປຫາເຈົ້າເດີ. ແຕ່ບໍ່ໄດ້ຄິດວ່າຊິມາກັບຊິມາໃຊ່ບໍ່? ແຕ່ບໍ່ຮູ້ຢູ່ບໍ່? ກໍບໍ່ຮູ້. ຜ່າໄມ້ຜ່າຕອກເນາະ ເພາະວ່າຈຸດເລີ່ມຕົ້ນຂອງນ້ອງໃຈນີ້ກໍຖືວ່າຫຼາຍເນາະ ເນາະ ຫຼາຍ ຄືມີຄົນມາຫາຖືວ່າຫຼາຍແມ່ນບໍ່? ຫຼາຍ ແຕ່ດຽວນີ້ບໍ່ມີຄົນໄປຫາແລ້ວ. ດຽວນີ້ຍັງມີຢູ່ບໍ່? ບໍ່ມີ. ບໍ່ມີແລ້ວ. ທາງເຜົ່າບ່າວຈ່ອຍເດ້? ລາວໄປບໍ່ໄດ້ ບາງເທື່ອກໍໄປ ບາງເທື່ອສອງສາມທິດກໍໄປ. ບາງເທື່ອສອງສາມທິດລາວເຖິງມາແມ່ນບໍ່? ໂດຍ. ອໍ ແຕ່ກີ້ຄ່ອນຂ້າງຈະຫຼາຍ ຮູ້ສຶກວ່າທາງລຸງແມັກກໍມາບໍ່? ຮະ? ລຸງແມັກນະ. ບໍ່. ລຸງແມັກ ພໍ່ໃຫຍ່ທີ່ລາວຊື້ກຸບຂາດໆນະ ພໍ່ໃຫຍ່. ໂອ້ ມາ ຄັນລາວພາມາເດືອນນີ້ແຫຼະ. ລາວມາບໍ່ເດືອນນີ້? ໂອ້ ລາວມາເຮືອນແລ້ວບໍ່? ຮອດແຫຼະ. ອໍ ລາວເປັນຄົນໄທເດ້ ນ້ອງເກຈັກບໍ່? ບໍ່ຮູ້. ບໍ່ຮູ້ຈັກຊ້ຳເນາະ. ໂອ້ ເພາະວ່າເຄີຍເຫັນແລ້ວກໍແລ່ນໜີ. ເຈົ້າເຄີຍເຫັນແລ້ວເຈົ້າເຄີຍເບິ່ງບໍ່? ໃນເຟສເຈົ້າເຫັນນ້ອງໃຈບໍ່? ເຫັນ. ເຫັນຕະຫຼອດເນາະ. ເຫັນຕະຫຼອດ. ໃຜມາຫາເຈົ້າ ຈຸດເລີ່ມຕົ້ນນະ? ອ້າຍຈ້ອຍ ແຕ່ນ້ອງປຸບ ແຕ່ກ່ອນອ້າຍຈ້ອຍຖ່າຍ. ນ້ອງບໍ່ໃຫ້ຖ່າຍ ແຕ່ກ່ອນເນາະ. ບ່າວຍາວນີ້ຮູ້ສຶກວ່າຮູ້ຈັກນ້ອງເພິ່ນນີ້ເທື່ອທີສອງນີ້ແຫຼະພີ່ນ້ອງ ແຕ່ນ້ອງເພິ່ນຍັງຈຳໄດ້ຢູ່. ແຕ່ກ່ອນອ້າຍຈ້ອຍເຫັນເຮົາປຸບ ອ້າຍຈ້ອຍກໍວ່າຖ່າຍ ແລ້ວອ້າຍຕຸກທີ່ເຫັນເຮົາ ເຮົາຢາກແລ່ນໜີ ແຕ່ອ້າຍຕຸກລາວສາມຄົນໜີບໍ່ໄດ້. ເປັນຫຍັງ ລາວສາມຄົນໜີບໍ່ໄດ້? ໂອ້ ເພິ່ນກັນໄວ້ບໍ່? ໂດຍ ແລ້ວເຮົາບໍ່ໜີ. ເພິ່ນກໍມາດີເດ້ເນາະ ເພິ່ນບໍ່ໄດ້ມາເຮັດຫຍັງພີ່ນ້ອງ. ແຕ່ກ່ອນຄິດວ່າລາວຄືຄົນເວົ້າວ່າ ຢ່າສະໜິດເດີກັບຄົນລາວຈັບໄດ້ ຄົນລົດຕູ້ ຂ້ອຍກໍບໍ່ໄດ້. ຂ້ອຍກໍຢ້ານ. ຄືເວົ້າງ່າຍໆ ຄືເຮົາຢ້ານເນາະ ພີ່ນ້ອງເນາະ. ເຮົາຢ້ານ. ຕອນນີ້ນະເປັນຈັ່ງໃດນ້ອງ ໂອເຄເບິດແລ້ວບໍ່? ຢູ່ດີມີແຮງ? ໂດຍ. ໃນຄອບໃນຄົວຈະເປັນຈັ່ງໃດຕອນນີ້? ແຕ່ນ້ອງຂ້ອຍຖືກລົດຊົນ. ນ້ອງໃຜ? ນ້ອງລາ. ນ້ອງແທ້ໆເຈົ້ານີ້ບໍ່? ໂດຍ. ລົດຫຍັງຊົນ? ລົດເກັງ. ລົດໃຫຍ່ຫັ້ນແຫຼະ. ອັນທີ່ເຈົ້າເວົ້ານີ້ບໍ່? ແມ່ນແລ້ວ. ຜູ້ຊາຍຄືຜູ້ຍິງ? ຜູ້ຍິງ ນ້ອງຫຼ້າ. ຈັກປີອັນນັ້ນເນາະ? ປະມານ 8 ປີພຸ້ນ. ປະມານ ແຕ່ລະຄົນໂຕໃຫຍ່. ປະມານ 8 ປີ. ແລ້ວໄດ້ໄປຫາຢູ່ຫາໝໍແລ້ວບໍ່? ແຕ່ກ່ອນເຂົາລົງສະຫວັນ ລາວໝົດສະຕິ. ຫົວລາວກໍກະແທກ ຂາຫັກເບິ່ງໜຶ່ງ. ຢູ່ໃສ? ຊົນຢູ່ໃສ? ຊົນຢູ່ບ້ານດົງພຸ້ນ. ໂອ້ ພາກັນໄປຫຍັງຫັ້ນລະ? ລາວໄປຢູ່ພຸ້ນແລ້ວ ໄປຢູ່ບ້ານເອີຍ. ພໍດີວ່າ ໄປຢູ່ທິດໜຶ່ງແລ້ວ ອັນນັ້ນນະ ເອື້ອຍລາວຕາຍຕອນນັ້ນນະ ຢູ່ບ້ານສຸຂ້ອຍນະ. ດຽວ ໆ ເອື້ອຍເສຍ ແມ່ກໍໄປພຸ້ນ. ດຽວໆ ອ້າຍນຳບໍ່ທັນ. ເອື້ອຍຂອງນ້ອງໃຈໄປຢູ່ບ້ານດົງ ນ້ອງກໍໄດ້ໄປຢູ່ພຸ້ນ. ໂດຍ. ຍ. ໄປ ແຕ່ເອື້ອຍທີສອງເສຍຊີວິດ ແມ່ກໍໄປຢູ່ພຸ້ນເລີຍ. ພໍຕື່ນມາລາວໄປສົ່ງຄົນຕາຍຢູ່ ແລ້ວກະລູກອີກຖືກລົດຕຳ ລາວກໍໄປສະຫວັນກັບພໍ່. ແລ້ວໄປຊົນແບບໃດລະ? ແບບເພິ່ນໄປ ໃຜຊົນລະ? ຄົນຫຍັງຊົນ? ຄົນລາວເຮົານີ້ແຫຼະ. ຄົນລາວຄືກັນນີ້ເນາະ. ໂດຍ ແຕ່ໝົດແລ້ວແຫຼະ ບໍ່ໄດ້ເວົ້າຊິ. ຮະ? ແລ້ວແລ້ວ ອີຫຍັງກໍແລ້ວແລ້ວ. ຄືເພິ່ນຮັບຜິດຊອບເບິດແລ້ວບໍ່? ໂດຍ ຮັບຜິດຊອບຢູ່ໂຮງໝໍ ແຕ່ດຽວນີ້ບໍ່ເຫັນລາວໃຫ້ຫຍັງ ໃຫ້ແຕ່ຄູ່ລະລ້ານໜຶ່ງລາວໃຫ້. ພໍ່ຂ້ອຍກໍບໍ່ຢາກເວົ້າ. ຄືຄວາມໝາຍນ້ອງເພິ່ນວ່ານີ້ ເພິ່ນຮັບຜິດຊອບເປັນໂຮງໝໍ. ໂດຍ ແລ້ວກະມັນຂຶ້ນກັບພວກເຈົ້າຄຸຍກັນຕິ? ພວກເຈົ້າຄຸຍກັນແນວໃດຊະ? ມັນກະຕ້ອງຕາມນັ້ນ. ໂອ້ ລາວຄຸຍຢູ່ພຸ້ນເລີຍ. ແຕ່ຢູ່ໂຮງໝໍລາວຢູ່ສາມຄືນ ສອງຄືນ. ໄດ້ປະມານຈັກມື້ລະນ້ອງ? ໄປຢູ່ສະຫວັນພຸ້ນ. ທີ່ຈະ ອັນລະ ທີ່ລົດຊົນມານີ້ ປະມານສອງອາທິດແລ້ວ. ອໍ ບໍ່ໄດ້ເຫິງເນາະ. ແລ້ວມີຫຍັງຫັກບໍ່? ຮະ? ມີແນວຫັກບໍ່? ຂາ. ຂາ. ສອງຄົນຫັກຂາ ຂາດຽວເດ້. ຈັກຄົນລະ? ສອງຄົນ. ພໍດີວ່າຜູ້ໜຶ່ງນະຢູ່ບ້ານຕາລາງ. ສອງຄົນ ສອງຄົນບໍ່ ອັນທີ່ລົດຊົນນີ້? ສອງຄົນເຂົາໄປນະ ເຂົາຂີ່ລົດນຳກັນ. ນ້ອງເຈົ້າຄືກັນ? ບໍ່ ນ້ອງລູກປ້າ. ນ້ອງແບບຕ່າງກັນ. ອໍ ອີກຄົນໜຶ່ງນ້ອງແທ້ໆ. ໂດຍ ອີກຄົນໜຶ່ງບໍ່ແມ່ນນ້ອງແທ້ໆ. ແລະໃຜເຈັບໜັກສຸດ? ນ້ອງຂ້ອຍແຕ່ກ່ອນນະບໍ່ກິນເຂົ້າແປດມື້ພຸ້ນ ລາວກິນເຂົ້າບໍ່ໄດ້ ປາກລາວໝົດນີ້. ອໍ ແຂ້ວລາວກໍຫັກ. ດຽວນີ້ລາວກິນໄດ້ແລ້ວ ດຽວນີ້. ແລະອີກຜູ້ໜຶ່ງຢູ່ໃສຕອນນີ້? ຮະ? ອີກຜູ້ໜຶ່ງຢູ່ໃສຕອນນີ້? ຢູ່ບ້ານຕານາງພຸ້ນ. ໂອ້ ແນວກະຊິມີສຽງອັນເພິ່ນຕັດໄມ້ພີ່ນ້ອງເອີຍ ລົບກວນໜ້ອຍໜຶ່ງເນາະ ກໍບໍ່ວ່າກັນເນາະ. ທີ່ວ່າຄົນທີ່ມາຫຼາຍໆໃນເຮືອນເຈົ້ານີ້ ຄືເພິ່ນມາຢ້ຽມມາຢາມຫຼານ ນ້ອງເຈົ້າບໍ່? ມາຢາມ ມາຢາມຄູ່ມື້ເລີຍ ເພິ່ນແຕ່ສ່ວນຫຼາຍ. ກະຊິວ່າຈັ່ງໃດພີ່ນ້ອງເອີຍ ມັນກະ ມັນບໍ່ແມ່ນຢູ່ດີມີແຮງນັ້ນເນາະ ມັນກະບໍ່ປົກກະຕິແຫຼະ ມາຢ້ຽມມາຢາມເນາະ ມັນກະຖືວ່າເປັນຄາວເສົ້າ ມັນກະບໍ່ຄັກປານໃດແລ້ວເນາະ. ແລ້ວທາງຢູທູບອີ່ຫຍັງເພິ່ນເຄີຍມາແລ້ວບໍ່? ມາຮູ້ແລ້ວບໍ່? ບໍ່ ລາວບໍ່ເຄີຍມາ. FC ບໍ່? ຄືອັນທາງຢູທູບນີ້ ນ້ອງບ່າວຈົງບ່າວຈ້ອຍມາເຫັນແລ້ວບໍ່? ຮູ້ແລ້ວບໍ່? ມາແລ້ວ ອ້າຍຈ້ອຍເຄີຍມາແລ້ວ. ມາຢ້ຽມ ຕອນລົດຊົນ ອ້າຍຈ້ອຍກໍບອກອ້າຍຈ້ອຍລະ ອ້າຍຈ້ອຍເຫັນຂ້ອຍໄຫ້ລະ ອ້າຍຈ້ອຍມາກາງຄືນເລີຍກັບເມຍລາວ. ເບິດເທົ່າໃດແລ້ວອີ່ຫຼ້າ ຮັກສານ້ອງ? ບໍ່ຮູ້ ແຕ່ວ່າຫຼາຍເຕີບແລ້ວເນາະ. ດຽວຈັກໜ້ອຍຍ່າງໄປເບິ່ງພີ່ນ້ອງເນາະ. ຄືເດືອນຫຼັງ ເດືອນນີ້ ເດືອນທີ່ແລ້ວເນາະ ເດືອນທີ່ແລ້ວນີ້ແຫຼະ ກະຜູ້ໃດຟັນກັນຕອນນັ້ນ ແທງກັນຕອນນັ້ນ ໃຜ ຄືວ່າພີ່ນ້ອງອີກບໍ່ນັ້ນກະ? ພີ່ນ້ອງລູກປ້າ. ຮະ ເປັນແນວໃດຕອນນີ້? ລາວເລີຍ ຕອນນີ້ເປັນແນວໃດແດ່? ລາວຂາຫັກ ແຕ່ລາວມີແຜນຳເດ້ ລາວເຈັບ ເຈັບກອດ ເຈັບກວ່າອີກ. ຜູ້ທີ່ເພິ່ນຟັນກັນນັ້ນນະ ເປັນແນວໃດແດ່ຕອນນີ້? ຜູ້ພຸ້ນບໍ ຜູ້ກະຕຳ. ອັນທີ່ເຈົ້າໄປຢ້ຽມອັນນັ້ນນະ ເປັນແນວໃດແດ່ຕອນນີ້? ອັນນັ້ນກໍພີ່ນ້ອງບໍ? ຢ້ຽມໃສ? ເອົ້າ ຢ້ຽມຢູ່ບ້ານ ບ້ານຫຍັງກໍ ບ້ານຕານາງບໍ? ບ້ານຕານາງ ພີ່ນ້ອງ. ທີ່ເພິ່ນຟັນກັນນະ ທີ່ເພິ່ນຈັບໄປນະ ເປັນແນວໃດຕອນນີ້? ໄຄແດ່ລະບໍ? ໄຄແລ້ວ. ນັ້ນລະຜົວກັບເມຍເນາະ ແມ່ນບໍ່? ຫຼືວ່າແນວໃດ? ແນວໃດ? ຜູ້ທີ່ຕຳຫັ້ນບໍ? ບໍ່ນະ ອັນທີ່ເຈົ້າໄປຢ້ຽມມື້ນັ້ນນະນະ ທີ່ວ່າບຸນເຫັນເຈົ້າມື້ນັ້ນນະ. ບໍ່ ບໍ່ພີ່ນ້ອງ. ບໍ່ແມ່ນພີ່ນ້ອງບໍ່ນະ? ເຈົ້າໄປຊື່ໆບໍ່? ເຈົ້າໄປຫຍັງມື້ນັ້ນນະ? ໄປຊື່. ໂອ້ ພີ່ນ້ອງເອີຍເນາະ ມັນມີສຽງຈັກ ນ້ອງເພິ່ນກໍເລີຍບໍ່ໄດ້ຍິນ. ຕ້ອງເວົ້າດັງໆນະເນາະ ເພິ່ນຈຶ່ງຈະໄດ້ຍິນເນາະ. ໂດຍ. ເຈົ້າຂາຍເຄື່ອງຂາຍຂອງຄືເກົ່າເນາະຕອນນີ້ເນາະ? ຂາຍ. ແລະກຳໄລໄດ້ບໍ່ນ້ອງ? ອັນນີ້ແຮງບໍ່ໄດ້ ບໍ່ແຂກມາກະ ເອົານ້ຳໃຫ້ເພິ່ນກິນ. ໂດຍ. ແລ້ວກະພໍ່ບໍ່ເຄີຍໄປໃສ ຕອນນ້ອງຂ້ອຍເຈັບ ແລ້ວເຂົາບໍ່ໄດ້ໄປຊື້ ໝົດເຂົາກໍບໍ່ໄດ້ໄປຊື້ໄກ່ນະ. ພໍ່ເຈົ້າບໍ່ອອກໄປຊື້ເຄື່ອງ? ໂດຍ. ລາວກໍບໍ່ໄດ້ໄປຊ່ວງນີ້. ບັດນີ້ກິນເຂົ້າກິນນ້ຳແລ້ວ ເຈົ້າກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນ ໄດ້ຫຍັງກິນເນາະ? ຍັງບໍ່ໄດ້ ຕອນແລງນີ້ ພໍ່ແມ່ກໍມາແຕ່ໄຮ່ ຂ້ອຍກໍດູແລນ້ອງນີ້ແຫຼະ ອາບນ້ຳໃຫ້ລາວ. ທີ່ນ້ອງໄປເຫິງໆ ນີ້ກໍໄປແຫຼະ ພີ່ນ້ອງເນາະ ເວົ້າຊື່ໆ ແລ້ວມັນບໍ່ເຫັນພາບ ພີ່ນ້ອງເອີຍເນາະ. ພາອ້າຍໄປເບິ່ງໄດ້ບໍ່? ໂດຍ ໄດ້. ໄປ ນ້ອງເກ ຫຼືວ່ານ້ອງເກ ໄປເບິ່ງນຳກັນ ພີ່ນ້ອງເອີຍ ເປັນແນວໃດ? ຫ້ອງນີ້ມັນມີຫຍັງກັນ? ມັນບໍ່ແຫຼະ ຫ້ອງນີ້ເອົາ ໄປຢ້ຽມໄປຢາມ ພີ່ນ້ອງ. ໂອ້ຍ ໃສຮ້ານຄ້າເຈົ້າ ຢູ່ໃສຮ້ານຄ້ານັ້ນ? ຮ້ານຄ້າຢູ່ເຮືອນຂ້ອຍເລີຍ. ຮ້ານຄ້າກໍຢູ່ເຮືອນໄດ້ບໍ່? ໂດຍ. ເພາະວ່າອ້າຍຊິລ້ຽງນ້ຳສາວເກ ໃຈເກີນຮ້ອຍກ່ອນ ພີ່ນ້ອງເອີຍ. ບໍ່ເປັນຫຍັງຕິ ຄົນຢູ່ເຮືອນນະ? ບໍ່ ກັບແລ້ວ. ໂອ້ ຍັງມີຄົນຢູ່ເຮືອນໃນ. ຮະ? ໄດ້ຢູ່ບໍ່? ເຂົ້າໄປໄດ້ຢູ່ບໍ່? ໄດ້. ນະ ປະແບງນະບໍ່ນະ? ປະແບງປະລະ ແບງປະບູດ. ໄປ ເປັນລະໄອ້ ແຕ່ໄອ້ສະຫຼົງ ຕັ້ງສະຫຼົງ ເປີດແຕ່ເມືອງນອກ ໄອ້ແຕ່ກັນເກບ້ານໃໝ່ເຮົາ. ກັນເກເຈົ້າສາວ ແຕ່ມັນໄດ້ຍັງລັດປູດ ໄດ້ລະຈັກ. ເອົ້າ ຕົກໃຈເດ້. ບໍ່ ລາວເຮັດຫຍັງເກາະ? ລາວນອນຢູ່ເຮືອນຫຼັງໃດ? ລາວບໍ່ໄດ້ນອນ ລາວນັ່ງແລ້ວ. ບໍ່ໄດ້ ອັນທີ່ ລາວນັ້ນແຫຼະ ທີ່ເພິ່ນນອນນັ້ນນະ. ໃສ່ໄມ້ເບະດົງລະ ດົງໃນ. ຄັນຂ້າເພິ່ນຢູ່ທາງໃນເນາະ. ໃສ່ຄົນໃດ? ນີ້ແຫຼະ. ຜູ້ນີ້ບໍ? ໂອ້ ສະບາຍດີລະ. ໂອ້ ຍັງນ້ອຍໆໜຶ່ງເນາະ. ອໍ ສະບາຍດີລູກ. ເພິ່ນເຮັດຫຍັງນີ້ນະ? ສະບາຍດີ. ເພິ່ນມາຢາມ. ເພິ່ນມາຢາມຫຼານນີ້ບໍ? ຢາມ. ໂທດເດີພີ່ນ້ອງ. ນີ້ ພີ່ນ້ອງເອີຍເນາະ. ເພິ່ນໄດ້ໃສ່ເຫຼັກໃສ່ຫຍັງບໍ່ເນາະ? ບໍ່. ເປັນຫຼາມເຫຼັກບໍ່? ມັນຫັກບໍ່ກະດູກ? ຫັກ ແຕ່ລາວບໍ່ໃສ່ ໃສ່ແຕ່ປູນ. ໂອ້ ປູນຂາວ. ຢ່າວ່າເພິ່ນເອົາເຫຼັກຫຼາມ ບໍ່ໄດ້ຫຼາມບໍ່? ບໍ່ ເຂົາບອງຊື້. ໃຊ່ຄົນໃດພໍ່ເຈົ້າ? ຜູ້ເສື້ອດຳນີ້ບໍ? ຍັງໜຸ່ມຢູ່ເນາະພີ່ນ້ອງເອີຍ. ອັນ ລາວດີຂຶ້ນແລ້ວ. ຮະ? ລາວດີຂຶ້ນແລ້ວ. ແຕ່ກ່ອນລາວຍັງຫາກິນເຂົ້າບໍ່ໄດ້. ໜ້າລາວກໍບາດເນາະ. ເຊົາໄວໆລະເນາະ ພີ່ນ້ອງເອີຍ. ມາຢ້ຽມມາຢາມກະນ້ອງບໍ່ສະບາຍຊ້ຳເນາະ. ໂອເຄ ມີນ້ຳຫຍັງກິນ? ໄປ ໄປເບິ່ງດູ ເອົາໄປໃຫ້ບໍດີນຳ. ເບິ່ງ ອ່ະ ໄປເລືອກເອົາ ນ້ອງເກ ໃຈເກີນຮ້ອຍ ໃຈເກີນຮ້ອຍ ຍັງກ້າມາ. ຕັ້ງພີ້ ຕັ້ງຕູ້ແຊ່ ຕູ້ແຊ່ນັ້ນແຫຼະ. ໂອ້ ຈະ ບໍ່ມີຫຍັງໃນຕູ້ເຢັນ. ໂອ້ ເອົາໄໝເນາະ ລະ ໄປໃສ່ຫຍັງ ໄປແດງ. ໂອ້ ອັນນີ້ ສາວງາມປະຈຳ ສາວງາມປະຈຳໝູ່ບ້ານຕ້ອງກິນສະປອນເຊີ ພີ່ນ້ອງເອີຍເນາະ. ປິດແບບ ບໍ່ ຢອກຊື່ໆ ກິນກໍກິນແຫຼະເນາະ. ບໍ່ເລີຍ ອັນນີ້ຈະມີຫຍັງ? ບໍ່ ອາຫານເລີຍ. ອໍ ອັນນີ້ຊິເປັນພວກອາຫານເນາະ. ໂອ້ ເອົ້າ ຍັງຊິເອົາຢູ່. ດຽວອຸດໜູນ ອຸດໜູນ ອຸດໜູນ ເອົາໄປໃຫ້ບໍດີເດ້ລະ. ເອົາ ບໍດີລະຊິກິນຫຍັງເດ້ເຮີ້ຍເນາະ. ອັນນີ້ເດ້ ເປັບຊີບໍ່? ອັນນີ້ໃຫ້ບໍລີຊະ ໃຫ້ນ້ອງກິນເປັບຊີຊະ. ເອົາ ເຈົ້າຢາກເຈົ້າກໍກິນ. ເອົາສະປອນເຊີກໍໄດ້ ມາ ມາ ສະປອນເຊີກໍໄດ້. ໂອເຄ ໂອເຄ ໃຈເອົາຫຍັງລະ? ເອົາຫຍັງກໍໄດ້ ເອົານົມກໍໄດ້ຂ້ອຍ. ດຽວລຽກ ເອົານົມ. ມັກນົມເດີ. ນ້ອງຈະກິນຫຍັງໄດ້ບໍ່ ນ້ອງຈັນ? ກິນແຕ່ນົມນັ້ນແຫຼະ. ເອົານົມໃຫ້ລາວກໍໄດ້. ໂອເຄ ພີ່ນ້ອງເອີຍ ອັນນີ້ກໍຊິເປັນພວກເຄື່ອງເຂົ້າຕົ້ມເຂົ້າໜົມ ລາວກໍເຄື່ອງບໍ່ຫຼາຍເນາະ. ໂດຍ. ເຄື່ອງພໍດີແບບນີ້ພີ່ນ້ອງເອີຍ. ດີແລ້ວຢູ່ຊົນນະບົດຍັງມີໃຫ້ກິນພີ່ນ້ອງເອີຍເນາະ. ເປັນເທົ່າໃດເນາະ? ອັນນີ້ 15 ເດ້. ອັນນີ້ 10 ພັນ. ເປັນຂອງເຈົ້າບໍ່? ເອົາ ເອົາເບິດ. ອັນນີ້ 15 30 30. ອັນນີ້ເດ້? ອັນນີ້ 15 ຄືກັນ. ອັນນີ້ກໍ 15 ກັນບໍ່? 30 ເປັນ 60 ບໍ່? 60 ຕົວນີ້ເທົ່າໃດ? 10 ພັນ. 10 ພັນ 70 ພັນ. ໂອ້ ເຊັນໄດ້ບໍ່? ເຊັນ ເຊັນກ່ອນຈ້າ. ເອົ້າ ບໍ່ໄດ້ ບໍ່ໄດ້. ເຈົ້າເປັນເຈົ້າຂອງຮ້ານບໍ່? ເຈົ້າຄືວ່າຂອງຊັ້ນ ໃສ່ຖົງໂລດລະ ຖົງກໍວ່າກໍໄດ້. ມາ ນ້ອງອັນ ບໍ່ ນ້ອງໃຈບໍ່ທັນເດ້ພີ່ນ້ອງເອີຍ. ໂອເຄ. ແຕ່ເອັຟຊີໄປຫານ້ອງກໍບໍ່ໄດ້ເວົ້າເດ້. ຫຶ? ນ້ອງມີແຕ່ຍິ້ມຊື່ ໆ. ມີແຕ່ຍິ້ມຊື່ໆ. ແປັບໜຶ່ງເດີ ມາ ຢູ່ລົດເດີ ພໍດີມັນບໍ່ມີ 20 ພັນ. ໂດຍ. ເອົານີ້ກ່ອນ ອັນນີ້ເອົາຫຍັງຈານ? ເອົາຂອງໃໝ່ ນົມເອົາ. ຂອບໃຈເດີ. ໂອເຄ ມາພີ້ກ່ອນນ້ອງເອີຍ ມັນຮ້ອນເນາະ. ຕະ ຮ້ອນເອົາ ຮ້ອນ ຮ້ອນ. ຊື້ນ້ຳ ຂາຍຢູ່. ເອົາມາຢືມແດ່ 20 ພັນ. ແກ ຄືບໍ່ ມັນບໍ່ພໍເດ້. ຮະ ໄດ້ຢູ່ລະ ເອົາໃຫ້ບ່າວດີດູຫາ ນ້ຳ. ຂາຍ ເຈົ້າກໍຂາຍເຄື່ອງບໍ່? ໂອ້ ຂາຍເຄື່ອງເດີ ຂາຍເຄື່ອງເດີ. ຊື້ໄດ້ ຊື້ມາ. ເອົາລະ ຂາຍເຄື່ອງ ຂອບໃຈ. ຂວດເທົ່າໃດລະ? ຂວດ 20 ພັນ. ໂອ້ໂຫ ໄວບໍ່? ມັນ ຊື້ແລ້ວ ມັນຢູ່ໃນເດ້ເຖິກ ເນາະ ເປັນຄວາມລາວຢູ່ເດ້. ເນາະ ອ້າຍເນາະ ມັນຢູ່ໃນ. ບໍ່ ຂາຍຂວດເທົ່າໃດນີ້? ມາພີ້ລະ ບໍ່ໄດ້ເດ້ອ້າຍ ມາພີ້. ຂວດເທົ່າໃດເຈົ້າຂາຍນີ້? ຂວດ 15 ພັນ. ແນ່ ເຈົ້າຄືຂາຍຊ້າແທ້? ຊ້າແລ້ວ ຫາກຳໄລ ຂາຍກຳໄລ ກຳໄລໜ້ອຍໜຶ່ງ. ລ່າມຊິກິນຫົວບໍ່ດີແຫຼະ ລ່າມກໍໄດ້ ເນາະ. ອັນນີ້ 20 ເປັນ 40 ເດີ. ສະຫຼາດເກີນ. ຈ້າ. ໝໍນີ້ນີ້ບໍ່ຢາກໄວປານໃດໝໍນີ້. ສະໄຕເບື້ອຍໆບໍ່? ເບື້ອຍໆ ເບື້ອຍໆ. ຂ້ອຍຄິດເຫັນໄປກໍສະໄຕເບື້ອຍໆນີ້. ຢາກ ຈັກປີແຫຼະປີນີ້? 17 ແລ້ວ. 17 ປີ. 17 ປີໜຶ່ງບໍ່? ຍັງເປັນ ຍັງນ້ອຍໆໜຶ່ງຄັນວ່າກໍໄດ້. ຕອນບ່າວຈັນມາເຫັນທຳອິດທຳບໍ່ນີ້ຈັກປີ? 16 ຈື່ຢູ່ບໍ່ ປີ ບ່າວຈັນ? ຈື່ແລ້ວ. ຈື່ແລ້ວ. ຈັກຂ້ອຍບໍ່? ເຈົ້າອະ ບໍ່ຈື່. ບໍ່ເຄີຍມາເລີຍ. ບໍ່ຖາມວ່າຮູ້ຈັກບໍ່ຫັ້ນນະ ບໍ່ໄດ້ຖາມ. ບໍ່ເຄີຍເບິ່ງ. ຂ້ອຍບໍ່ເຄີຍມາຫາເຈົ້າ. ບໍ່ເຄີຍເບິ່ງຕິ? ໂດຍ. ໂອເຄແລ້ວໄປ. ບໍ່ເຄີຍ ບໍ່ເຄີຍ. ຂ້ອຍ ນ້ອງເພິ່ນຈຳໄດ້ຢູ່. ເພາະວ່າເຄີຍມາຫານ້ອງເພິ່ນເທື່ອໜຶ່ງ ພີ່ນ້ອງເອີຍເນາະ. ຕອນນັ້ນກະ ແລ້ວເຫັນນ້ອງເພິ່ນລ່າສຸດມື້ນັ້ນກະມື້ຢູ່ບ້ານຕານາງຫັ້ນ ເພິ່ນໄປ. ນີ້ກະອ້າຍເຄີຍຖ່າຍເດ້. ແມ່ນ ເຄີຍ ເຄີຍ. ມີແຕ່ວ່າຄວາມ ຖາມເລື່ອງຄວາມຝັນນ້ອງຜູ້ນີ້ກ່ອນບາດນີ້ ອັນທາງນ້ອງ ນ້ອງເກນີ້. ເອົ້າ ຍັງບໍ່ໄດ້ຖາມເດ້. ແຕ່ຖາມ ຂ້ອຍຍັງບໍ່ໄດ້ເຄີຍຖາມເດ້. ກໍຖາມຄວາມຝັນມັນເດ້. ຄວາມຝັນ. ເອົາຫຍັງ? ໃຈກ່ອນຊະ ຄວາມຝັນໄວ້ກໍຈອຍເອົາໄວ້. ເພິ່ນຖາມວ່າຢາກໄດ້ຫຍັງ? ເຈົ້າ ຖາມເຈົ້າຫັ້ນ ບໍ່ມີແນວຢາກໄດ້ລະບໍ່? ບໍ່ມີແນວຢາກໄດ້ບໍ່ນີ້? ດີແລ້ວຊະ. ຢາກໄດ້ຫຍັງ? ຄືສົມມຸດນະ ຄືອ້າຍລະບ່າວຖາມ ຄືເລື່ອງເດືອດຮ້ອນໃນຕອນນີ້ ເພາະວ່ານ້ອງເຈົ້າກໍຖືກລົດຊົນນີ້ນະ. ທີ່ອ້າຍຖາມນະ ເພາະວ່ານ້ອງລາວຖືກລົດຊົນຕອນນີ້. ທີ່ວ່າຄົນມາຫຼາຍໆນີ້ຄື ໜັກອີ່ຫຼີບໍ່? ກໍໜັກເຕີບນະ ຈົນໄດ້ເອົາ ຈົນມີຫຍັງ ບໍ່ຮູ້ແຫຼະ. ບໍ່ຮູ້ຊ້ຳ. ໃຫ້ອ້າຍຕອບໃຫ້ບໍ່? ໄດ້. ຢາກໄດ້ເງິນເນາະ ແມ່ນບໍ່? ປະຢູ່ນີ້ກ່ອນ. ມາປະໃກ້ຂ້ອຍອີກບາດນີ້. ລາວບໍ່ເຂົ້າໃຈຄວາມໝາຍຂ້ອຍຖາມບໍ່? ແມ່ນ ລາວບໍ່ຄ່ອຍຮູ້ປານໃດ. ລາວບໍ່ຮູ້ປານໃດ. ຄວາມໝາຍຄືໃຫ້ຖາມເຈົ້າແບບວ່າ ຕ້ອງການຄວາມຊ່ວຍເຫຼືອຫຍັງບໍ່ຫັ້ນນະ ສົມມຸດຖ້າມີຜູ້ໃຫຍ່ເພິ່ນຢາກ ແບບໃນຢາກຊ່ວຍເຫຼືອ ສະໜອງໃນກະຈໍເລີຍຢາເບິ່ງ. ຢາກໄດ້ລົດ. ໄວແທ້ວະນີ້. ລົດຫຍັງແຫຼະ? ລົດຈັກ. ລົດຈັກ. ອາ ເຈົ້າບໍ່ໄດ້ມີບໍ່? ບໍ່ມີໃຜຊື້ໃຫ້ບໍ່? ບໍ່ມີ. ເຈົ້າເຮັດຈັ່ງໃດ ເຈົ້າອອກໄປບ້ານດົງນະ? ລົດພໍ່ ລົດອີ່ຫ້າງພໍ່. ລົດອີ່ຫ້າງພໍ່ ຄັນໃດ ຄັນໃດ? ຄັນສີດຳພຸ້ນ. ຄັນທີ່ຈອດຢູ່ເທິງເຮືອນບໍ່? ໂດຍ. ລົດອີ່ຫ້າງພໍ່. ໂອ້ ພໍ່ຊະລາວເສຍຊື່. ໂອ້ ກັບຜູ້ສາວໄປຂີ່ລົດອີ່ຫ້າງ ລາວກໍຢາກອາຍກັນເດ້ເນາະ. ບໍ່ ຂ້ອຍບໍ່ເຄີຍຂີ່ ແຕ່ໄປນຳໝູ່ຕະຫຼອດ ຄັນໝູ່ບໍ່ໄດ້ໄປ ເຮົາກໍບໍ່ໄດ້ໄປ. ຢາກໄດ້ລົດເນາະ ພີ່ນ້ອງເອີຍ. ອີ່ຫ້າງພໍ່. ລົດອີ່ຫ້າງພໍ່ ຄືທາງນ້ອງເກນີ້ ບ່າວຍາວກໍຍັງບໍ່ໄດ້ຖາມເດ້. ເຈົ້າເດ້? ຢາກໄດ້ລົດຄືກັນ. ຢາກໄດ້ລົດຄືກັນ ທາງນີ້ກະບໍ່ໄດ້ມີບໍ່ ເຈົ້າກະ? ບໍ່. ລົດໃຜເຈົ້າຂີ່ມື້ອ້າຍພໍ່ຢູ່ມື້ນັ້ນນະ? ມື້ນັ້ນນະ ລົດພໍ່. ລົດພໍ່ ມີແຕ່ຄັນດຽວຫັ້ນແຫຼະ. ເວົ້າງ່າຍໆ ມີຢູ່ໃນຄອບຄົວ ແຕ່ເປັນລົດລວມຊີ້ບໍ່? ໂດຍ. ແຕ່ຂ້ອຍຈົນຫຼາຍ ພໍ່ມີວຽກຫຼາຍເດ້ ບໍ່ເຄີຍໄປໄດ້ລົດລາວ. ຢາກໄດ້ລົດຖີບບໍ່ນ້ອງເກ? LA ຂີ່ດີໄດ໋ ຈັກກະຍານ LA ນະ ອ້າຍຊື້ໄປໃຫ້ເຂົາເຈົ້າຢູ່ມື້ນະ. ໂອ້ ຄັກເດ້. ຍີ່ປຸ່ນຊະ ຍີ່ປຸ່ນແຮງຄັກ ຍີ່ປຸ່ນນີ້. ມັນໄຄກວ່າເຈົ້າຍ່າງເດ້ອີ່ຫຼີ. ໄລ່ຢູ່ ຄົນໂຕນ້ອຍຊິຂີ່ເຮົານັ້ນຢູ່. ຄັນຄືບໍ່ດີນີ້ບໍ່ໄຫວເນາະ ຕີນຊິແຕກ. ຂ້ອຍກໍຂີ່ໄດ້ ຂ້ອຍກໍຂີ່ໄດ້. ໄລ່ຢູ່. ໄດ້ຊະບໍ່? ໂອ້ ໄດ້ຈັກນາທີ? ໂອ້ ໄດ້ໄກ ມັນທົນເດ້ ລົດຂອງໄທເດ້ບໍ່ຍາວ. ກໍໃຊ່ຢູ່ ໄທກໍເອົາບໍ່ຢູ່ໄດ້ເວີຍ. ເພາະວ່າຂ້ອຍກໍບໍ່ໄດ້ປານນັ້ນ ຂ້ອຍກໍບໍ່ໄດ້ຕຸ້ຍປານນັ້ນ. ຄືນ້ອງຂີ່ແບບນັ້ນ. ເອົ້າ ພີ່ນ້ອງເອີຍ ກໍຄືບໍ່ມີຫຍັງຫຼາຍດອກ. ບ່າວດີເອົາເຄື່ອງເອົາຂອງມາອັນໃຫ້ຄອບຄົວໜຶ່ງ ແລ້ວກໍເລີຍມາຫາເຈົ້າເລີຍ ມາຢ້ຽມມາຢາມເດີນ້ອງເດີ. ບໍ່ຕ້ອງຕົກອົກຕົກໃຈວ່າອ້າຍຊິເອົາໄປຂາຍເດ້ເນາະ. ບໍ່ ນ້ອງບໍ່ຄິດແນວນັ້ນ ເພາະວ່ານ້ອງເພິ່ນເປັນຄົນຊື່ໆເດ້. ຄົນຊື່ໆ ຊື່ໆ ພີ່ນ້ອງ ບໍ່ຢາກທັນ ບໍ່ຢ້ານດອກ ບໍ່ທັນຄົນປານໃດ. ຄົນມາຖ່າຍຄລິບຫຼາຍຢູ່ບໍ່ແມ່ນບໍ່? ເຫັນຄົນມານີ້ເລີຍ. ລຸງແມັກກໍຄືວ່າມາເນາະ ມາຕະຫຼອດ. ລຸງແມັກກໍມາ ດົນເທື່ອບໍ່? ເຫັນຢູ່ໃນເຟສນີ້ ນ້ອງໃຈ ສອງເທື່ອລະເຈີ ສອງເທື່ອ. ນ້ອງໃຈນີ້ຮູ້ສຶກວ່າດັງ ໃນເຟສນີ້ດັງແຮງ. ແບບວ່າສ້າງ ຂ້ອຍກໍດັງຢູ່ ເຈົ້າຄືບໍ່ຈັກຂ້ອຍ? ຈັກແຕ່ໃຜແດ່ ໃນທີມງານມີໃຜແດ່? ເອົາໃໝ່ກ່ອນ. ຈັກເຈົ້າ. ຈັກອ້າຍ ແລ້ວຄົນກໍໄປນຳເຈົ້າ. ຄົນ ຈັກເຈົ້າກັບຄົນໄປນຳເຈົ້າ ແຕ່ບໍ່ຮູ້ຊື່. ຄົນໄປນຳຂ້ອຍ ໃຜເດ້? ບ່າວປ້ອງບໍ່? ບ່າວປ້ອງ ໄປມື້ນັ້ນເດ້. ບ່າວບຸນນັ້ນບໍ່? ໂດຍ. ຄືບ່າວບຸນກໍມາຫາເຈົ້າເລື້ອຍຢູ່ ຄືວ່າບໍ່ຈັກລາວ? ຮູ້ຈັກ ແຕ່ບໍ່ຈື່ຊື່ລາວຊິບໍ່? ໂດຍ. ບາງເທື່ອກໍລືມ ບາງເທື່ອກໍລືມ. 17 ປີເອງຕິ. ຜູ້ນີ້ 18 ລະ. ສ່ຳກັນເນາະ ຄວາມສູງຄວາມຫຍັງ ແຕ່ວ່າຜູ້ນັ້ນຊິ ຜູ້ນີ້ນ້ອຍກວ່າ ຜູ້ນີ້ຊິນ້ອຍກວ່າ ຜູ້ນີ້ນ້ອຍກວ່າ. ອັນນີ້ໃສ່ສົ້ງກໍບໍ່ຖື ມີໂຊອີກ. ໂອ້ຍເນາະ ມັນຈ່ອຍເກີນໄປ ວ່າ ມັນຈ່ອຍເກີນໄປເນາະ. ກິນ ເພາະວ່າ ມັນຊ່ວງນີ້ກິນເຂົ້າບໍ່ແຊບ. ເອົາແລ້ວ ແມ່ນອົກຫັກປວດສະບັດເດ້. ບໍ່ ເພາະວ່າມັນຮູ້ສຶກບໍ່ສະບາຍ. ຄັນແບ່ງໄດ້ ອ້າຍຢາກແບ່ງໃຫ້ຢູ່ ເວົ້າອີ່ຫຼີ. ແຕ່ວ່າ ຄັນມັນແບ່ງໄດ້ໄດ໋ ຢາກແບ່ງໃຫ້ຢູ່. ແບ່ງໃຫ້ນ້ອງດີກວ່າ. ຢາກໄດ້ຈັກໂລ? ເອົາ 2 ໂລ. ໂອ້ ໜ້ອຍໂພດ ອາດຊິພໍຈ່ອຍຍ້ອນຊ່ຳນະ. ຈັກ 4-5 ໂລ. ນ້ຳໜັກເທົ່າໃດເກ? ນ້ຳໜັກເທົ່າໃດ? ຮອດບໍ່? ຕອນນັ້ນນະນ້ອງ ຮອດບໍ່ 50 ບໍ່ຮອດເນາະ. 43. ຕອນນີ້ເທົ່າໃດ? ຕອນນັ້ນໃຫຍ່ເລີຍລາວແຫຼະ ໂຕໃຫຍ່ເດ້. ຕອນນັ້ນນະອ້ວນ. ໄປເຮັດຫຍັງຄືວ່າຄືຈ່ອຍ? ອົກຫັກແລ້ວເບິ່ງຊົງນີ້. ບໍ່ ບໍ່ໄດ້ອົກຫັກ ແຕ່ວ່າກິນເຂົ້າບໍ່ແຊບ. ໂອ້ຍ ມັນມີແນວໄດ໋ເຮີ້ຍເນາະ. ກິນເຂົ້າບໍ່ແຊບ. ຫົວໃຈມັນກະສັບກະສ່າຍວ່າ. ເອົ້າ ພີ່ນ້ອງເອີຍ ຍິນດີທີ່ຮູ້ຈັກເນາະ. ມີແຕ່ວ່ານັ້ນແຫຼະ ແລ້ວມັນຊິຄ່ຳຊິມືດ ມີແຕ່ທາງບໍດີຊິຄຸຍກັບນ້ອງເພິ່ນຕ່າງຫາກຢູ່ວ່າຊັ້ນເນາະ. ບໍ່ຍາກດອກ ລົດມີຕາຢູ່. ບໍ່ໄດ້ຟ້າວຕິ? ມີຕາຢູ່ ແຕ່ວ່າຢ້ານພາບຈະມາຢ້ຽມມາຢາມນ້ອງເພິ່ນຈະບໍ່ງາມເນາະ. ໂດຍ ພີ່ນ້ອງເອີຍ ຄຸຍກັບອ້າຍເພິ່ນອີກຕ່າງຫາກ ເພິ່ນຊື່ບໍດີຕຸ້ຍກໍໄດ້ເນາະ. ໂດຍ ແຕ່ວ່າ ບໍດີກໍພໍແລ້ວ ຕຸ້ຍວ່າກໍຢ່າ. ມີແຕ່ວ່າຂໍໃຫ້ນ້ອງເຈົ້າເຊົາໄວໆເດີຫຼ້າເດີເນາະ. ໂດຍ ຂໍໃຫ້ຄວາມຝັນເປັນຈິງ ທັງສອງຄົນວ່າຢາກມີຄວາມຝັນຢາກໄດ້ລົດ ພີ່ນ້ອງ ລົດຈັກນີ້ແຫຼະ ລົດຈັກຫຍັງກໍໄດ້ເນາະ. ຢາກໄດ້ປະມານ 2 ປີໄດ້ແລ້ວ ຕັ້ງແຕ່ເຂົ້າຖ່າຍ. ໂອ້ ຍັງບໍ່ທັນໄດ້ເນາະ. ຕັ້ງແຕ່ເຂົ້າຖ່າຍ. ໂດຍ ແຕ່ຍັງບໍ່ໄດ້. ອ້າຍເພິ່ນມາຖ່າຍ ຢາກໄດ້ລົດຈັກ ແຕ່ກໍຍັງບໍ່ໄດ້ເນາະ. ໂດຍ ໂອ້ ສຸດ ຄືວ່າໄດ້ລົດນີ້ສຸດໄດ້ບໍ່ນີ້? ຮະ? ສຸດໄດ້ບໍ່? ສຸດດີໃຈເລີຍບໍ່? ໂດຍ. ຢາກເຮັດ ເວົ້າລາວບໍ່ທັນເປັນຊ່ຳນະ ໄປເບິ່ງ ຂ້ອຍຢາກເຊີໄພລາວເດ້ ລະບ່າວຢາກມາເຊີໄພເຈົ້າເດ້ຊະເນາະ. ຄຳວ່າມີຜູ້ໃຫຍ່ໃຫ້ເປັນສະພານບຸນນີ້ 400 ລ້ານ ອ້າຍຊື້ມາໃຫ້ຄົນລະຄັນເດີ. ໂດຍ ແລ້ວອ້າຍຢາກເຊີໄພເຈົ້າສອງຄົນນະ. ຊຸມເຈົ້າຊິເຮັດທ່າດີໃຈແນວໃດຫັ້ນນະ. ໂອ້ຍ ເຈົ້າກໍບອກແຫຼະ ຍັງຊິອອກແລງ. ເອົາແລ້ວ ບອກແຫຼະ ພໍແລ້ວ ມັນຊິຍືດຊິຍາວ. ດຽວເວົ້າໄປນີ້ນະ. ສະບາຍດີເດີ ສະບາຍດີ ສະບາຍດີ ໂດຍ.